ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ມາຢ້ຽມຢາມວັດຂະເໝນ. ວ້າວ ພີ່ນ້ອງເອີຍ ເພິ່ນເຮັດກຳແພງໄວ້ເບິດແລ້ວ. ສຸກສະບາຍດີເບິດສູ່ຜູ້ສູ່ຄົນ. ປີໃໝ່ ປີໃໝ່ວັດຂະເໝນມາເດີພີ່ນ້ອງເດີ. ອອກພັນສາ ເພິ່ນກໍຊິເຮັດອັນນີ້ແຫຼະນີ້. ໂອ້ ມາທ່ຽວພຸ້ນ ພໍ່ໃຫຍ່ບ້ານພາກັນມາທ່ຽວວັດຂະເໝນ ວັດຂະເໝນບອງບະໂອນເອີຍ. ວ້າວ ໂອ້ ບັກຫຼ້າໄປເຊີເວອັນບ່ອນຫຼິ້ນປີໃໝ່ວ່າຊັ້ນ. ວ້າວ ມາ ມາພີ່ນ້ອງ ພໍ່ໃຫຍ່. ໂອ້ ມື້ນີ້ມາໄຫວ້ອັນນັ້ນ ວັດຂະເໝນ ມາຂໍພອນສາທຸສາຂາຍໍມືໄຫວ້ ຂໍໃຫ້ໄດ້ສິ່ງປາດຖະໜາ ສິ່ງທີ່ນຳມາ ໃຫ້ສຸຂະພາບແຂງແຮງ ອັນສິ່ງທີ່ແຊງເງິນຄຳມາພ້ອມ. ອ້າວ ເບິດລະ ເບິດ ອ້າວ ເບິດລະພໍ່ໃຫຍ່. ໂອ້ ພີ່ນ້ອງເອີຍ ວັດຂະເໝນອັນນີ້ພີ່ນ້ອງ. ຂະເໝນ ໂອ້ ງາມ ງາມ ງາມ. ເພິ່ນເຮັດເພິ່ນສ້າງຫຼາຍເດີພີ່ນ້ອງ. ມາເດີ ມາເດີ ຍາມປີໃໝ່ເພິ່ນກໍເຮັດໃຫຍ່ເດ້. ໂອ້ ພຸ້ນນະ. ອ້າວ ມັນໜາຄືກັນບໍ່ໄປ? ອ້າວ ມານີ້ ແຕ່ວ່າລູກຂ້ອຍຄືວ່າອັນ ນະ ງາມພີ່ນ້ອງ. ວັດຂະເໝນເພິ່ນກຳລັງຫຼໍ່ພະ. ໂອ້ ອັນນີ້ເຫັນບອກເພິ່ນເຮັດໃໝ່. ແຍ່ ເພິ່ນເຮັດອັນນັ້ນໃໝ່. ມຶງໄປເບິ່ງເພິ່ນຫຼໍ່ພະພີ່ນ້ອງ ເພິ່ນຫຼໍ່ພະ ເຮັດພະໃໝ່. ໂອ້ ນາງກິນນະດີ ຜູ້ໃດຢາກເຫັນນາງກິນນະດີ ມາພີ້ເດີພີ່ນ້ອງ. ຢູ່ວັດຂະເໝນພີ້ເບິດ ນາງກິນນະດີມາຢູ່ວັດຂະເໝນພີ້ເບິດພີ່ນ້ອງເອີຍ. ໂອ້ ພີ້ ປີໃໝ່. ໂອ້ ເພິ່ນຫຼໍ່ພະຫຼໍ່ນີ້. ອ້າວ ເອົາບັນຍາກາດວັດຂະເໝນມາໃຫ້ພີ່ໃຫ້ນ້ອງເບິ່ງ. ໂອ້ ພະມີ ສາທຸ. ແຕ່ສັດທາອັນນີ້ໄດ້ນີ້ ເພິ່ນກໍມີສັດທາແຕ່ລະອັນນີ້. ໂອ້ ງາມບໍ່ພີ່ນ້ອງ ງາມບໍ່? ປີໃໝ່ ປີໃໝ່. ໂອ້ ສັດທາ ພະແຕ່ລະອົງບໍ່ໄດ້ຄືກັນເດ້ພີ່ນ້ອງ. ເຫັນບໍ່? ນີ້ ພະແຕ່ລະອົງເພິ່ນກໍບໍ່ໄດ້ຄືກັນ ເພິ່ນກໍມີແຕກຕ່າງກັນຢູ່ໃດ໋. ຜູ້ໃດເຫັນບໍ່ພີ່ນ້ອງ? ວ້າວ ມາເພິ່ນຄາວນີ້ ດິນເພິ່ນກວ້າງຂວາງພີ່ນ້ອງເອີຍ ດິນກວ້າງຂວາງອັນນີ້ແທ້ໆ ເພິ່ນສ້າງເພິ່ນສາ ວັດຂະເໝນໃນເທັກຊັສເດີພີ່ນ້ອງເດີ. ໂອ້ ງຽບສະຫງັດດີ. ພະອານົນ ພະພຸດທະເຈົ້າ ວ່າຊັ້ນຊະ. ໂອ້ ແຖວນີ້ກໍເປັນບ່ອນອອກຕົນຍາດໂຍມຂາຍເຄື່ອງ ເຮັດບຸນເຮັດກຸສົນ ເຮັດບຸນເຮັດສິນລະ ເສບງານທຳເພງກັນຢູ່ແຖວນີ້ວ່າຊັ້ນຊະ. ເພິ່ນກໍແບ່ງສັດສ່ວນດີຢູ່ໄດ໋ລະກັນເອງ. ອັນນີ້ ເວລາມີນຳບອກນຳວົງ ມີຂາຍເຄື່ອງ ຍາມບຸນຍາມຫຍັງ ປີໃໝ່ ເພິ່ນກໍແບ່ງເປັນແຖວນີ້ ໃຫ້ອອກຕົນຍາດໂຍມມາຫຼິ້ນຢູ່ນີ້ເນາະ. ຄັກບໍ່ພີ່ນ້ອງ ຄັກບໍ່? ໂອ້ ອ່ານບໍ່ຮູ້ເລື່ອງດອກ ເພາະວ່າເປັນພາສາຂະເໝນເນາະ. ອໍ ນີ້ເພິ່ນກໍເຮັດຂຶ້ນມາໃໝ່ເດ້ນີ້. ພຸ້ນນະ ກວ້າງຂວາງເລີຍນີ້ພີ່ນ້ອງເອີຍ. ນີ້ຄ່ະ ເສ ງາມ ງາມ. ຜູ້ໃດຢາກມາຫຼິ້ນບຸນປີໃໝ່ຂະເໝນບໍ່ ອອກພັນສອກພັນສາ ເຂົາເຮັດບຸນຄົນກໍຫຼາຍພີ່ນ້ອງເອີຍ. ພຸ້ນ ງາມບໍ່ພີ່ນ້ອງ ງາມບໍ່? ກິນນາລີທາງພີ້ຫຼາຍ. ສະບາຍດີ ຄັບ ສະບາຍດີຄ່ະ.